ສະບາຍດີເບິດທຸກຄົນ, ມື້ນີ້ຂວັນຊິພາມາກິນໝີ່ເກົາຫຼີ. ເຮົາກໍຊິໄດ້ສອງລົດຊາດເນາະ, ໄດ້ລົດຊາດນີ້ ແລ້ວກະລົດຊາດນີ້. ເຮົາກໍຢູ່ຮ້ານຄົນດຽວເນາະ, ກະເປັນຮ້ານແປງໂທລະສັບ. ກະເນື່ອງຈາກວ່າຢູ່ຄົນດຽວ ແລ້ວກະອາກາດກະດີແດ່ ແລ້ວກະຄິດວ່າຊິເຮັດໝີ່ກິນ ໝີ່ແຫ້ງກິນເນາະ. ດຽວໄປຕິດຕາມ. ມາກິນນຳກັນເລີຍ. ມາເດີ ມາກິນນຳກັນເດີ. ມື້ນີ້ກະສາມີບໍ່ຢູ່ ກະເລີຍຕ້ອງໄດ້ຫາອີ່ຫຍັງກິນຄົນດຽວ. ເພິ່ນໄປເຮັດວຽກນອກ ຮັບງານນອກເນາະ. ໄດ້ຢູ່. ຊ່ວງນີ້ຂວັນກະໄປໂຮງຮຽນ ໄປຮຽນຕໍ່ປະລິນຍາຕີ ກະຮຽນພາກຄ່ຳ ຮຽນພາກຄ່ຳ. ເລີກໂຮງຮຽນມາກະປະມານ 8 ໂມງເຄິ່ງຕອນແລງ 8 ໂມງເຄິ່ງ ກະບໍ່ຄ່ອຍມີເວລາເຮັດອາຫານເຮັດຫຍັງປານໃດ ກະນອກຈາກວັນເສົາວັນອາທິດ. ຄັນວັນເສົາວັນອາທິດເຮົາຊິມີເວລາໄປຮຽນຕໍ່ ແລ້ວກະຄິດວ່າຈະຊອກເຮັດວຽກ. ທຳອິດຄິດວ່າຊິເຮັດສອງຫໍ່ ຢ້ານກິນບໍ່ເບິດ. ເປັນຄົນຫຸ່ນອວບ ເປັນຄົນຕຸ້ຍ ແຕ່ວ່າກິນບໍ່ຫຼາຍ ກິນໜ້ອຍດຽວ. ຄືເພິ່ນເວົ້າຫັ້ນແຫຼະ ດົມກໍຍັງຕຸ້ຍ. ຂະໜາດບໍ່ໄດ້ກິນ ດົມຊື່ໆກໍຍັງນ້ຳໜັກຂຶ້ນເນາະ. ລົດນີ້ຈະບໍ່ເຜັດປານໃດ ບໍ່ເຜັດປານໃດ ແຕ່ວ່າກະເຜັດຢູ່ ແຕ່ວ່າກະໄດ້ຢູ່. ມາຈ້ະ ມາກິນນຳກັນ. ໄດ້ຢູ່ ໄດ້ຢູ່. ທິດຊູກໍຢູ່ໄກ. ມື້ນີ້ອາກາດດີດີ ຟ້າກໍບໍ່ແດດ. ອາກາດບໍ່ຮ້ອນຫຼາຍກະບໍ່ເປືອງໄຟ ຄ່າໄຟສູງແຮງ. ຄວນຊິກິນເບິດບໍ່ນໍ? ຄືວ່າຮູ້ສຶກອີ່ມ. ກິນບໍ່ເບິດອີ່ຫຼີ. ກະຊິພະຍາຍາມ. ກິນໄປກິນມາກະເຜັດ. ກິນບໍ່ເບິດອີ່ຫຼີເນາະ. ສຳລັບຄລິບນີ້ກະຈົບພຽງສ່ຳນີ້. ກິນບໍ່ເບິດ ເຜັດແຮງ ເລີ່ມເຜັດ ເພາະວ່າຂວັນກິນເຜັດບໍ່ໄດ້ ເປັນຄົນທີ່ວ່າບໍ່ມັກກິນເຜັດ. ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ. ບາຍບາຍ.